ວາມໝາຍຂອງຄຳວ່າສັງຂານມີໄນຍະແຕກຕ່າງກັນໄປເນາະ. ໃນທີ່ນີ້ເພິ່ນໝາຍເຖິງຂັນຫ້າ ສັງຂານໃນທີ່ນີ້ນະ. ຄຳວ່າສັງຂານນີ້ມີໃນ ພາຍໃນຂັນຫ້າກໍມີຂັນໜຶ່ງເອີ້ນວ່າສັງຂາລະຂັນ ແມ່ນບໍ່? ແຕ່ວ່າໃນທີ່ນີ້ໝາຍເຖິງສັງຂານ ຄືຂັນຫ້າທັງໝົດເລີຍ. ຮູບກະບໍ່ທ່ຽງ, ເວທະນາກະບໍ່ທ່ຽງ, ສັນຍາກະບໍ່ທ່ຽງ, ສັງຂາລະຂັນນັ້ນກະບໍ່ທ່ຽງ ແລະ ວິນຍານກະບໍ່ທ່ຽງ. ຄວາມທ່ຽງມັນບໍ່ມີ ເພິ່ນວ່າ ໃນສັງຂານທັງຫຼາຍ. ມີຄວາມເກີດຂຶ້ນແລ້ວກໍຕ້ອງແຕກດັບ. ສະນັ້ນ ເວລາທີ່ພວກເຮົາໄດ້ເຫັນ, ໄດ້ຟັງ, ໄດ້ດົມກິ່ນ, ໄດ້ຊິມລົດຊາດ, ຖືກຕ້ອງເຢັນຮ້ອນອ່ອນແຂງ, ມີຄວາມຮູ້ສຶກນຶກຄິດທາງໃຈເກີດຂຶ້ນ ໃນຂະນະໃດຂະນະນັ້ນ ຂັນຫ້າຊື່ວ່າເກີດຂຶ້ນ. ມັນເກີດຂຶ້ນແລ້ວມັນຄົງຢູ່ບໍ່? ບໍ່ຄົງຢູ່, ມັນກໍຕ້ອງແຕກດັບໄປ. ແຕ່ພວກເຮົາພະຍາຍາມຢາກໃຫ້ມັນທ່ຽງດຽວນີ້, ພວກເຮົາກໍເລີຍມາທຸກເພາະມັນ. ໃນຂະນະທີ່ເຫັນຮູບນີ້ແມ່ນຫຍັງເກີດຂຶ້ນ? ພະພຸດທະເຈົ້າບອກວ່າການເຫັນຮູບນີ້ຕ້ອງມີເຫດມີປັດໄຈ ແມ່ນບໍ່? ໜຶ່ງ ຕ້ອງມີຕາ, ສອງ ຕ້ອງມີຮູບ, ສາມ ຈັກຂຸວິນຍານເກີດຂຶ້ນ ຈຶ່ງມີການເຫັນຮູບ. ຮູບຄືສີ ແມ່ນບໍ່? ຈັກຂຸຄືຕາ ຄືກໍເປັນຮູບປະຂັນ. ວິນຍານເປັນວິນຍານະຂັນ, ແຕ່ວິນຍານບໍ່ເຄີຍເກີດໂຕດຽວ. ມັນຈະມາພ້ອມກັນສີ່ສະເໝີ. ນັ້ນກໍຄືເວທະນາ, ສັນຍາ ແລະ ສັງຂານມານຳແນ່ນອນເນາະ. ໃນຂະນະທີ່ເຫັນ ມັນເຮັດໜ້າທີ່ສະເຫວີຍອາລົມອຸເບກຂານຳ, ມັນກໍເຊີຍໆຕອນເຫັນ. ມັນກໍໄປຈື່ວ່ານີ້ສີແດງ, ສີດຳ, ສີຫຍັງຕ່າງ ເປັນໜ້າທີ່ຂອງສັນຍາ. ແລະ ມັນຈົງໃຈຈົດຈ່ອຢູ່ໃນອາລົມຄືສີນັ້ນ ກໍເປັນຊື່ຂອງສັງຂານ. ສະນັ້ນ ເວທະນາ, ສັນຍາ, ສັງຂານ ເລີຍຖືກກ່າວໄວ້ແລ້ວໃນວິນຍານ. ຮູບກໍເກີດຂຶ້ນເປັນທີ່ຕັ້ງອາໄສຂອງເວທະນາ, ສັງຂານ, ວິນຍານນັ້ນ. ນາມະຂັນສີ່ຕັ້ງອາໄສຮູບຂັນໜຶ່ງ, ເລີຍມີການເຫັນຮູບພາຍນອກເກີດຂຶ້ນ. ຂັນຫ້າມັນເກີດຂຶ້ນໃນຂະນະນັ້ນ ແລ້ວມັນກໍແຕກດັບໄປ. ຫຼັບຕາລົງໄດ້ຟັງສຽງ, ບໍ່ເຫັນແລ້ວ ຮູບມັນດັບໄປແລ້ວ. ຫຼຽວໄປທາງນີ້ເມື່ອກີ້ນີ້ ຮູບນັ້ນດັບໄປແລ້ວ. ວິນຍານກໍດັບໄປພ້ອມໆກັນ. ແຕ່ນີ້ສຽງມາອີກແລ້ວເດ້ ແມ່ນບໍ່? ການໄດ້ຟັງສຽງກໍຕ້ອງມີສຽງ, ມີໂສຕະປະສາດຄືຫູ, ແລ້ວກໍມີໂສຕະວິນຍານມາຕັ້ງອາໄສຫູ. ຫູນັ້ນເປັນຊື່ຂອງຮູບຂັນ, ວິນຍານນັ້ນມາພ້ອມກັບເວທະນາ, ສັນຍາ, ສັງຂານ, ກໍເປັນນາມະຂັນສີ່, ລວມກັນແລ້ວເປັນຂັນຫ້າ ມັນເກີດຂຶ້ນ ຮັບຮູ້ສຽງພາຍນອກ. ມັນກໍແຕກດັບໄປຄືກັນ, ມັນບໍ່ທ່ຽງ. ແຕ່ພວກເຮົາຢາກໃຫ້ມັນທ່ຽງ, ຢາກຝືນມັນ. ເຄີຍໄດ້ຍິນຄຳວ່າສັນຍາບໍ່ທ່ຽງບໍ່ ແມ່ອອກແບະ? ສັນຍາບໍ່ທ່ຽງ, ເພິ່ນໄປຕົກລົງອີ່ຫຍັງກັບຜູ້ໃດບໍ່ຈັກແຫຼະເນາະ. ຕອນຍາມແລງຊ້ຳ, ສັນຍາເມື່ອສາຍັນນະ. ອັນນັ້ນບໍ່ໄດ້ແມ່ນຄຳວ່າສັນຍາບໍ່ທ່ຽງ. ຄຳວ່າສັນຍາບໍ່ທ່ຽງຄື ມັນເກີດຂຶ້ນມື້ກີ້ ໄປຈື່ຮູບ ມັນກະດັບໄປພ້ອມນັ້ນແລ້ວ. ມັນເກີດຂຶ້ນພ້ອມກັບໂສຕະວິນຍານ ມາຈື່ສຽງ ມັນກະດັບໄປແລ້ວ. ມັນເກີດມາພ້ອມກັບຄານະວິນຍານ ມາຮູ້ກິ່ນ ມັນກະດັບໄປພ້ອມໆກັນນະ. ອັນນີ້ເອີ້ນວ່າບໍ່ທ່ຽງແທ້ໆເນາະ. ເຂົ້າໃຈຄຳວ່າບໍ່ທ່ຽງເນາະ. ສະນັ້ນສັງຂານທັງຫຼາຍທັງໝົດບໍ່ເຄີຍທ່ຽງ ຍາດໂຍມ. ສັງຂານຂອງເຮົາກໍບໍ່ທ່ຽງ, ສັງຂານຂອງພະອະລະຫັນທັງຫຼາຍກະບໍ່ທ່ຽງ, ສັງຂານຂອງພະພຸດທະເຈົ້າກະບໍ່ທ່ຽງ. ມີຄວາມເກີດຂຶ້ນແລະຕ້ອງແຕກດັບ. ການເຂົ້າໄປລະງັບສັງຂານເສຍໄດ້ເປັນສຸກຢ່າງຍິ່ງ. ຄຳວ່າລະງັບສັງຂານເຮັດຈັ່ງໃດ? ຈັ່ງໃດຈຶ່ງຊື່ວ່າລະງັບສັງຂານ? ໄປຢຸດບໍ່ໃຫ້ມັນເກີດບໍ່ເອີ້ນວ່າລະງັບສັງຂານ. ເວົ້າໄດ້ໂດຍໂວຫານເດ້. ຄັນສັງຂານຄືຂັນຫ້າບໍ່ເກີດ ມັນກໍບໍ່ຕ້ອງທຸກເນາະ ແມ່ນບໍ່? ແຕ່ວ່າຍັງມີຊີວິດຢູ່ ມັນຕ້ອງເກີດແນ່ນອນ. ແມ້ແຕ່ພະພຸດທະເຈົ້າກໍຂັນຫ້າເກີດຂຶ້ນ ຂັນຫ້າແຕກດັບຢູ່ເລື້ອຍໆ. ໃນຂັນຫ້ານັ້ນກໍມີສັງຂານລະຂັນ ມີວິນຍານລະຂັນ ມີເວທະນາສັນຍາຢູ່ຫັ້ນທັງໝົດເລີຍ ແມ່ນບໍ່? ແຕ່ເພິ່ນບອກວ່າລະງັບສັງຂານຊິໄດ້ເປັນສຸກຢ່າງຍິ່ງ. ເຮັດແບບໃດລະງັບສັງຂານບັດ ເມື່ອຍັງມີສັງຂານຢູ່? ໂວຫານນີ້ຕ້ອງມີເນື້ອຫາທີ່ມັນເລິກເຊິ່ງກວ່າຄຳວ່າເຂົ້າໄປລະງັບນັ້ນຊື່ໆ. ຄຳວ່າລະງັບສັງຂານຈຶ່ງຄວນເປັນຄຳວ່າລະງັບຄວາມຍິນດີພໍໃຈໃນສັງຂານນັ້ນ ແມ່ນບໍ່? ຄັນເຊົາຍິນດີໃນຮູບ, ເວທະນາ, ສັນຍາ, ສັງຂານ, ວິນຍານ ຄືບໍ່ມີຕັນຫາແລ້ວ ສຸກບໍ່? ພະພຸດທະເຈົ້າບອກ ເພິ່ນເວົ້າກັບເຈົ້າຊາຍຫັດຖະກະແມ່ນບໍ່? ຫັດຖະກະເອີຍ, ໃນບັນດາຄົນຜູ້ມີຄວາມສຸກໃນໂລກນີ້ ຕະຖາຄົດກໍເປັນຜູ້ໜຶ່ງແຫຼະທີ່ມີຄວາມສຸກໃນໂລກນີ້ນະ, ແຕ່ເພິ່ນຍັງມີສັງຂານຢູ່ເດ້. ແຕ່ເພິ່ນບອກວ່າມີຄວາມສຸກໄດ້ຈັ່ງໃດ? ອໍ ເພິ່ນລະງັບໂຕຍິນດີພໍໃຈໃນສັງຂານນັ້ນໄດ້ແລ້ວ. ຄຳວ່າລະງັບສັງຂານຈຶ່ງໝາຍເຖິງລະງັບຄວາມຍິນດີພໍໃຈໃນສັງຂານ. ໃຊ້ຄຳໜຶ່ງແຕ່ຄວາມໝາຍອີກຢ່າງໜຶ່ງ. ອັນນີ້ເປັນຄວາມເລິກເຊິ່ງໃນອັດຖະ ແລະ ພະຍັນຊະນະທີ່ພະສາດສະດາຕັດສະແດງທຳເດ້. ເມື່ອພວກເຮົາຕ້ອງການຢາກຈະມີຄວາມສຸກ, ພວກເຮົາກໍຕ້ອງຫາວິທີລະງັບ ສະຫງົບລະງັບສັງຂານນີ້. ແຕ່ວິທີການສະຫງົບລະງັບສັງຂານນີ້ນະ ມັນຕ້ອງມີວິທີທີ່ຖືກຕ້ອງ ແລະ ເໝາະສົມ. ພະພຸດທະເຈົ້າໄດ້ສະແດງອະລິຍະມັກອັນປະກອບດ້ວຍອົງແປດເອົາໄວ້ແມ່ນບໍ່? ຄວາມຈິງແລ້ວອະລິຍະມັກອັນປະກອບດ້ວຍອົງແປດນີ້ບໍ່ແມ່ນວິທີການລະງັບສັງຂານໂດຍຕົງເດ້. ເປັນວິທີການດຳເນີນໄປສູ່ພະນິບພານ. ເມື່ອນິບພານເກີດຂຶ້ນ, ໂຕຕັນຫາທີ່ມັນຍິນດີພໍໃຈໃນສັງຂານມັນບໍ່ສາມາດເກີດຂຶ້ນເອງ, ເລີຍໄດ້ໂວຫານວ່າລະງັບສັງຂານ.